ຄວາມຮັກມັນພັງລົງ ແລ້ວເໝືອນຄົນໄມ່ເຕັມຄົນ. ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸກໆຄົນນະຈ້າ. ສະຫວັດດີຕອນສາຍໆ 7 ໂມງເຊົ້າ. ດິນດາວເຮືອງ ເຮົາຊິເອົາດິນມາໂຮຍ ໂຮຍຫຍ້ານີ້ ເພາະວ່າເພື່ອຮາກມັນຊິຂຶ້ນອອກ ບໍ່ແມ່ນງ່າຍເດ້ນ້ອງ ຮາກມັນບໍ່ໄດ້ແຕກຢູ່. ເພາະດິນຂ້າງລ່າງກໍເປັນດິນຢາກແຂງໆ ແດ່ຈັກໜ້ອຍ ເຮົາກໍມາໂຮຍແລ້ວໃຫ້ດິນມັນຊຶມລົງໄປນີ້ເນາະ ຢ່າງໜ້ອຍກໍເປັນທາດອາຫານໃຫ້ຈາກບົນ ໃຫ້ມັນແທງຮາກໄວ ແລະ ອີກຢ່າງກະດິນມັນຊິມີໄອ້ ດິນພວກນີ້ເຂົາເຈົ້າຊິປະສົມໄອ້ ອັນນີ້ທາດອາຫານມາແດ່ຈັກໜ້ອຍ ກໍມັນຂຶ້ນພໍຊິໄດ້ງາມເນາະ. ແລ້ວກະໂຮຍແລ້ວ ເຮົາກະຊິເອົາໄອ້ນ້ຳຫົດໃຫ້ມັນຊຶມລົງໄປ ທີ່ມັນກະຊຶມລົງໄປຢູ່ແລ້ວແຫຼະ ໄດ້ຕິດເລັວໆ ເພື່ອຮາກມັນຊິເດີນ ຢ່າງໜ້ອຍກໍໄດ້ກິນດິນຂ້າງບົນນີ້ເນາະ ດິນທີ່ມີສານອາຫານ. ຊື້ມາແປດກະເປົາເດ້ ແປດສອບ ຊິພໍຢູ່ບໍ່? ດິນນີ້ມັນຊິເປັນ ມີທາດອາຫານເຂົ້າປະສົມພວກ ອີກ 3 ວັນເຮົາຄ່ອຍ 3 ມື້ເຮົາຄ່ອຍມາໃສ່. ເພິ່ນບອກອາທິດໜຶ່ງ ມາອາທິດເນາະ 3 ມື້ລະໃຫ້ເອົາປຸຍເລັ່ງມາຫວ່ານ ແຕ່ຢ່າຫວ່ານຫຼາຍ. ມາລາຊວນໄປຫວ່ານ ຊວນໄປຫຼິ້ນບ້ານເຈສີ ພາບ່າວວົງໄປຫຼິ້ນບ້ານເຈສີ. ຕອນແລກວ່າຊິບໍ່ໄປໃສແລ້ວເດ້ ເລີຍ ໂອ້ຍ ເລີຍເຮັດວຽກເຮົາແລ້ວກ່ອນ ໃສ່ ໃສ່ຝຸ່ນກ້ອງໃສ່ໄກ່ແລ້ວ ໃສ່ດິນຫຍ້າແລ້ວ ຈັ່ງຊິໄປບ້ານເຈສີພີ່ນ້ອງ. ຖ່າຍຄລິບນຳໝູ່ຄູ່ກ່ອນ ແຕ່ກ່ອນຊິໄປເຮົາກໍຕ້ອງເຮັດວຽກເຮົາໃຫ້ແລ້ວກ່ອນເນາະ. ດິນນີ້ມັນຊິມີທາດອາຫານຫຼາຍ ມັນຊິຕິດໄວຢູ່ແລ້ວ. ຈິງຫົດນ້ຳໄປລອບໜຶ່ງແລ້ວເດ້ ພໍຖົມດິນແລ້ວກໍຊິຫົດອີກລອບໜຶ່ງ. ເສັດແລ້ວ ຫົດນ້ຳແລ້ວລຽບຮ້ອຍຈ້າ ໄດ້ເຄິ່ງດຽວໜຶ່ງຈ້າ ຫົດບໍ່ທົ່ວຊ້ຳ ໄດ້ເຄິ່ງດຽວ ຫົດບໍ່ເຄິ່ງຊ້ຳ ໄດ້ແຕ່ຂອບ ເປັນຂອບສີດຳໆເນາະພີ່ນ້ອງ. ເພາະມັນຖົງໜຶ່ງມັນກໍບໍ່ໄດ້ໃຫຍ່ເນາະ ຖົງລະ 25,000 ກີບເດ້. ໂລຍຕົວນີ້ມາຮອດນີ້ ຮອດນີ້ ຮອດນີ້ ຕອນແລກວ່າຮອດນີ້ແຫຼະ ກໍເລີຍໄປໂລຍທາງສູງກ່ອນ ຢ່າໃຫ້ທາງສູງ ທາງຕ່ຳນີ້ນ້ຳມັນແຊ່ແລ້ວມັນກໍຕິດງ່າຍຢູ່ແລ້ວ. ສູງ ໄມ່ພໍຈ້ະ ບໍ່ພໍຈ້າ. ຂອງແນວບໍ່ໄດ້ວ່າຊິຊື້ອັນນີ້ເນາະ ແປດຖົງ ເຮົາກໍຖົງນ້ອຍໆໜຶ່ງ ມື້ອື່ນຈັ່ງໄປຊື້ມາໃສ່ເພີ່ມ ມັນຈະໄດ້ຕິດໄວໆ ພີ່ນ້ອງ. ໃສ່ດິນໂລຍໜ້າ ເພາະຢາກໃຫ້ມັນໄດ້ແບບວ່າໃຫ້ຫຍ້າມັນໄດ້ຖືກດິນຫັ້ນນະ ເພາະວ່າຮາກຢູ່ຂ້າງລ່າງມັນ ດິນມັນກໍຢາກແຂງແດ່ ມັນກັບດິນຢາກແຈບ ເພື່ອມັນຊິຊີເນາະ ຢ່າງໜ້ອຍກໍໃຫ້ມັນດິນຂ້າງບົນ ໃຫ້ນ້ຳລາດດິນຂ້າງບົນລົງໄປ ອວບນຳ. ອີກຢ່າງດິນທີ່ເຮົາຊື້ມານີ້ມັນມີທາດອາຫານຫຼາຍແລ້ວ ເພາະເປັນດິນທີ່ເຂົາປຸງມາເນາະ. ນີ້ຈ້າ ແລ້ວແລ້ວເຮົາກໍຊິໄປຫຼິ້ນບ້ານເຈ້ສີຈ້າ ພີ່ນ້ອງຈ້າ ພໍ້ກັນຢູ່ບ້ານເຈ້ສີເດີ ພີ່ນ້ອງເອີຍ. ນີ້ ອຳມາລາຊວນໄປຫຼິ້ນບ້ານເຈ້ສີ ພາພີ່ນ້ອງເບິ່ງສີຂຽວໆຮອບບ້ານ ພີ່ນ້ອງ. ໂອ້ ແນວໃດກໍສີຂຽວ ຝົນກໍແຫຼເສືອກບໍ່ຕົກນີ້. ໂອ້ຍ ສະບາຍຫູສະບາຍຕາ ສີຂຽວ ພີ່ນ້ອງເອີຍ ມີແຕ່ສີຂຽວໆ ພວກກຳແພງກໍສີຂຽວ. ຈັກໜ້ອຍຫຍ້າເຮົາກໍສີຂຽວແຂ່ງກັບກຳແພງ ຄັບ ສີງາມ. ແລ່ນເຮັດຄອງໃສ່ໄກ່ຈົນມີເວລາຕອບຄອມເມັນ FC ເດ້. ໂຕນີ້ຊິເປັນຮອຍນ້ຳລົ້ນມາ ແຕ່ຈັ່ງໄດ້ເຂົ້າໄປຕອບເດີ FC ເດີ. ແລ່ນຊ້າຍແລ່ນຂວາ ບ້ານກັບບ້ານ ອຳມາລາກັບມາເຮັດວຽກຈົນມືດ ເພື່ອປູກກ້ວຍແລ້ວກໍຈົນມືດເນາະ ຈົນທຸ່ມໜຶ່ງ ເຮັດຢູ່ກິນແລ້ວກໍຄ່ຳເດິກ ແລ້ວກໍນອນ. ເຮົາເຮັດວຽກຫຼາຍມັນກໍນອນງ່າຍ ນອນຫຼັບງ່າຍຫຼັບໄວນີ້ພີ່ນ້ອງ. ງາມບໍ່? ຖ້າມັນຂຽວແຮ່ງຊິງາມເນາະ ທຳມະຊາດນີ້. ໝາກນາວນີ້ກະ ເບິ່ງນີ້ ແມງກະເບືອເລີ່ມຕອມ ແມງກະເບືອເລີ່ມຕອມກະຊິ ອັນນີ້ໄດ໋ ໜອນກະຊິຫຼາຍ ແຕ່ວ່າເພິ່ນຕອມແລ້ວເພິ່ນຈັບບໍ່ໄດ້ ເພາະວ່າຂ້ອຍເອົາຜົງຂາວມາໂລຍ ເອົາຜົງຂາວມາໂລຍ. ມີຄວາມສາມາດປານນັ້ນບໍ່? ໄຂ່ໃສ່ຜົງຂາວ ເອົາ ເພິ່ນຈັບບໍ່ໄດ້. ຫວ່າງເຊົ້ານີ້ຈັບກຳຢູ່ພີ່ນ້ອງ ຈັບເຕັມຢູ່ບົ້ງນະ ຫຼາຍແຮງ. ມັນບໍ່ເກີນອາທິດ ມັນເຮັດນີ້ກ້າງນີ້ເບິດເລີຍ ມັນກິນນີ້. ຂ້ອຍກໍເລີຍໂລຍຜົງໃສ່ ເພິ່ນກໍຕາຍນີ້ພີ່ນ້ອງ ອອກມາຕາຍ ຕາຍນະ ຂະໜາດໂຕບັກໃຫຍ່ຍັງຕາຍນະ. ຕາຍຍ້ອນຜົງໂລຍເດ້ນະ. ຕາຍຈ້າ ເຈີສັນ ເທີຈະມາກິນຂອງສັນເຍີະແຍະທຳໄມ? ຕາຍເນາະ. ແຕ່ແມ່ແມງກະເບືອມັນກະວົນໄຂ່ຊະເນາະ. ປີແລ້ວນີ້ຈົນບໍ່ໄດ້ອັນນີ້ ມີແຕ່ກ້າງເພິ່ນກິນນະ. ຍັງດີປີນີ້ໄດ້ຜົງໂຮຍມາ ໄຄແນ່ຢູ່ຊະ. ໝາກມີ້ກໍຍັງບໍ່ສຸກ. ມາເບິ່ງໜໍ່ໄມ້ ໜໍ່ໄມ້ນັ້ນ ພີ່ນ້ອງເອີຍ ໂພດວ່າໜໍ່ໄມ້ ສຸ ເບິ່ງແດ່ ຂະໜາດຝົນຍັງບໍ່ໄດ້ດີປານໃດເດ້ນີ້. ຄັນຝົນດີນີ້ ຂ້ອຍຢ້ານໄປກິນກີມກັນຢູ່. ເບິ່ງແດ່ ໜໍ່ໄມ້ກໍໄດ້ ເບິ່ງແດ່ ນີ້ ຢູ່ຮົ່ມໜໍ່ໄມ້ເຢັນໆເດ້ພີ່ນ້ອງ. ຢູ່ຝັ່ງນັ້ນກໍໄປກິນກີມຢູ່ ໜໍ່ໄມ້ນະ ອອກແທ້ອອກວ່າ. ໂອ້ ເຫັນບໍ່ ສາມສີ່ໜໍ່ລຽງກັນເລຊາຢູ່ໃນນະ. ອັນນີ້ເປັນອອກຊີເຈນປານະຈ໊ະ ກະຈາຍຄວາມຊື້ນໃຫ້ ມັນແຮງ ມັນກໍບຳບັດນ້ຳໄດ້ພ້ອມເດ້ພີ່ນ້ອງ ອັນນີ້ນະ. ມັນບຳບັດນ້ຳໃຫ້ນ້ຳເຮົາບໍ່ຂຸ້ນພ້ອມໄດ໋. ຂ້ອຍແຮ່ງຢາກໃຫ້ນ້ຳຂຶ້ນມາເຕັມ ຄັນນ້ຳເຕັມຝັ່ງເຮົາເປີດມັນຊິງາມ ແລ້ວກະມັນກະຊິຕີນ້ຳພ້ອມ ເຮັດໃຫ້ນ້ຳມີອອກຊີເຈນ ເຮັດໃຫ້ນ້ຳໃສ. ປະດິດເອງ. ທາງນັ້ນບໍ່ໄດ້ເປີດ ບໍ່ໄດ້ມີ ຫາປັກໄຟກ່ອນ. ພີ່ນ້ອງຈ໋າ ພໍ້ກັນບ້ານເຈສີເດີ. ພາເບິ່ງໝາກຫຸ່ງດົກໆ ກະຊິໄປບ້ານເຈສີເດີ. ເຫັນບໍ່? ນີ້ຈ້າ ຈ້າ ດົກແທ້ດົກວ່າ ຜົນຂອງຈຸລິນຊີ ຂວັດລະສາມໝາກເລີຍເດ້. ຕໍ່ໄປແຮ່ງຂວັດລະສີ່ໝາກພຸ້ນແຫຼະ ຂວັດລະສີ່ ຂວັດລະຫ້າ ຂວັດລະສາມເລີຍເດ້. ເລີ່ມຂວັດລະສາມ. ຂ້ອຍຄິດງໍວ່າຂ້ອຍຊິຄ້ຳທ່າໃດຈັ່ງຊິຢູ່ນີ້ ຄ້ຳນີ້ເນາະ ຄ້ຳນີ້ໄວ້ ຫາຕັດໄມ້ງາມກ່ອນ. ຍັງບໍ່ທັນໄດ້ວ່າງເທື່ອ ໄຄດອກ ມັນໝາກບໍ່ທັນໄດ້ໃຫຍ່ ມັນໄດ້ໜັກ ແມ່ນໝາກມັນໃຫຍ່ມັນກໍຊິໜັກ. ຄ້ຳນີ້ ມັນດົກໂພດ. ຕົວແຍ່ຕົວງ່າຂຶ້ນເທິງແຮ່ງຄັກເລີຍ ລຽງກັນຂຶ້ນໄປພຸ້ນ. ຖ້າເບິ່ງເດີພີ່ນ້ອງ ຝາກບັນຍາກາດໄວ້ສ່ຳນີ້ລະຈ້າ. ສະຫວັດດີເດີພີ່ນ້ອງເດີ.